ວັນທີ 4 ທັນວາ 2025 ນີ້, ຄະນະບັນຊາການທະຫານປ້ອງກັນຊາຍແດນແຂວງເຊີນລາ ໄດ້ເຂົ້າພົບປະອວຍພອນ ຄະນະພັກກອງບັນຊາການທະຫານແຂວງຫຼວງພະບາງ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງນຳໂດຍສະຫາຍພັນເອກ ບານ ວັນແຈ້ງ ຮອງຫົວໜ້າຄະນະບັນຊາການທະຫານປ້ອງກັນຊາຍແດນແຂວງເຊີນລາພ້ອມຄະນະ, ໂດຍການຕ້ອນຮັບຢ່າງອົບອຸ່ນຈາກສະຫາຍພັນເອກ ວິລະສິນ ມິດຕະພອນ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງຫຼວງພະບາງພ້ອມຄະນະ. ສະຫາຍພັນເອກ ບານ ວັນແຈ້ງ ຮອງຫົວໜ້າຄະນະບັນຊາການທະຫານປ້ອງກັນຊາຍແດນແຂວງເຊີນລາ ໄດ້ຕາງໜ້າກ່າວສະແດງຄຳອວຍພອນໄຊອັນປະເສີດ ມາຍັງຄະນະພັກຄະນະບັນຊາ ແລະ ພະນັກງານນັກຮົບທົ່ວທະຫານແຂວງ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ເພື່ອຮັດແໜ້ນຄວາມສຳພັນໄມຕີແບບພິເສດລະຫວ່າງສອງພັກສອງລັດ ແລະ ສອງກອງທັບລາວຫວຽດນາມ, ເວົ້າສະເພາະແມ່ນກອງບັນຊາການທະຫານປ້ອງກັນຊາຍແດນແຂວງເຊີນລາ ກັບກອງບັນຊາການທະຫານແຂວງຫຼວງພະບາງ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໂອກາດນີ້ ສະຫາຍພັນເອກ ວິລະສິນ ມິດຕະພອນ ໄດ້ສະແດງຄວາມຂອບອົກຂອບໃຈມາຍັງຄະນະບັນຊາການທະຫານປ້ອງກັນຊາຍແດນແຂວງເຊີນລາ ທີ່ໄດ້ເຂົ້າພົບປະອວຍພອນໃນຄັ້ງນີ້, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ, ຮັກແພງສາມັກຄີໄມຕີຈິດມິດຕະພາບ ເໝືອນດັ່ງອ້າຍນ້ອງທີ່ຮ່ວມອຸທອນພໍ່ແມ່ດຽວກັນ. ໃນການພົບປະອວຍພອນຄັ້ງນີ້ ທັງສອງຝ່າຍຍັງໄດ້ທົບທວນຫວນຄືນເຖິງຄຸນງາມຄວາມດີຂອງບັນດາການນຳພັກລັດຄົນຮຸ່ນກ່ອນ ທີ່ໄດ້ສ້າງສາຍພົວພັນຮ່ວມມືຮອບດ້ານຄວາມສາມັກຄີແບບພິເສດ ຕະຫຼອດໄລຍະການປະຕິວັດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໂອກາດດັ່ງກ່າວ, ສອງຝ່າຍຍັງໄດ້ມອບຂອງຂວັນທີ່ລະນຶກໃຫ້ແກ່ກັນແລະກັນຕື່ມອີກ.